EP 5 ຂອງການເກັບກຳໄລ 5 ຫຼຽນຕໍ່ມື້ໃນງົບ 100 ຫຼຽນເນາະທຸກຄົນເນາະ. ມາຕໍ່ EP 5 ກັນທຸກຄົນ. ກ່ອນອື່ນໝົດເຂົ້າມາໃນຕະຫຼາດກະຄືເກົ່າເນາະ, ເຮົາບໍ່ຕ້ອງແບບຟ້າວໄປອອກອໍເດີ ຫຼືໄປເຂົ້າຕະຫຼາດເລີຍເນາະ, ກໍຄືເຮົາມາເບິ່ງກຣາຟສາກ່ອນທຸກຄົນ, ມາເລືອກຫຼຽນໂຕທີ່ເຮົາຊິເທຣດສາກ່ອນວ່າມີຫຼຽນໂຕເລີຕົງຕາມເຕັກນິກຂອງເຮົາ. ເອີ້ນວ່າໂຊລານາກະຄ່ອນຂ້າງແບບເປັນເທຣນເນາະທຸກຄົນເນາະ, ໃນຊ່ວງນີ້ຄ່ອນຂ້າງເປັນເທຣນ ແຕ່ເຮົາຍັງບໍ່ທັນສາມາດທີ່ວ່າຊິເທຣດໄດ້. ຕອນນີ້ເຮົາຕ້ອງໄປເບິ່ງຫຼາຍໆໂຕກ່ອນທຸກຄົນ, ບາງເທື່ອມີໂຕທີ່ດີກວ່ານີ້ເນາະ, ມີໂຕທີ່ແບບເປັນເທຣນງາມກວ່ານີ້ກໍເປັນໄດ້. ສ່ວນນ້ຳມັນ, ນ້ຳມັນກະຍັງບໍ່ທັນເປັນເທຣນງາມເທື່ອເນາະທຸກຄົນເນາະ, ຍັງແບບມີໄຊເວ ມີແທ່ງແດງມາຂັ້ນກາງຢູ່ໃນລະຫວ່າງກາງຂອງຂາຂຶ້ນເນາະທຸກຄົນເນາະ, ແລ້ວກະເອີ້ນວ່າທີມໄຊຍາວເນາະ, ສະແດງວ່າມັນສະວິງເນາະ, ເບິ່ງຈາກການດີດໂຕຂອງກຣາຟຄ່ອນຂ້າງສະວິງໜ້ອຍໜຶ່ງ, ກະບໍ່ຟ້າວເທຣດເທື່ອ, ເຮົາຕ້ອງໄປເລືອກສາກ່ອນ. XRP ເປັນຈັ່ງໃດ? XRP ນີ້ກະຂໍບອກເລີຍເນາະ, ມັນເປັນກຣາຟທີ່ວ່າຄ່ອນຂ້າງແບບງາມທຸກຄົນເນາະ, ວ່າເລື່ອງເປັນເທຣນເນາະ, ມັກເປັນເທຣນເນາະ. XRP ນີ້ມັນເປັນຕະກຸນຫຼຽນນ້ອຍ ແຕ່ຍັງບໍ່ທັນເທຣດເທື່ອເນາະ. ດຽວເຮົາຊິໄປເລືອກເບິ່ງອີກກ່ອນ, ເບິ່ງໂດດຄອຍກ່ອນ, ໂດດຄອຍ ໂດດຄອຍກັບ XRP ຢາກຄ້າຍດຽວເນາະທຸກຄົນເນາະ. ສັງເກດເບິ່ງ ຢາກຄ້າຍດຽວ ເຫັນບໍ່? ເປັນເທຣນຂາຂຶ້ນ ຂາຂຶ້ນ ແລ້ວກໍມາເປັນໄຊເວ. ອັນນີ້ທຸກຄົນ ໄຊເວກໍຄືມັນຢູ່ໃນກອບລາຄາເລີໜຶ່ງເນາະ, ໃຫ້ເຂົ້າໃຈວ່າມັນຢູ່ໃນກອບລາຄາເລີໜຶ່ງ. ຄຳວ່າເປັນເທຣນເດ້ ເປັນເທຣນເນາະ, ມັນກໍມີຫຼາຍເທຣນເນາະທຸກຄົນເນາະ, ເປັນເທຣນຂະໜາດນ້ອຍ ຂະໜາດກາງ ຂະໜາດໃຫຍ່ເນາະທຸກຄົນເນາະ. ຖ້າຫາກວ່າຢາກຮ້ອງວ່າແບບເທຣນແບບສົມບູນ ຕ້ອງຮ້ອງວ່ານັ້ນເລີຍ ກໍຄືຕ້ອງເບິ່ງຈາກໂຕເລີຍ, ຄືຖ້າຫາກວ່າມັນເກີດເປັນແທ່ງຂຽວເນາະ ເປັນເທຣນຂາຂຶ້ນ ກໍຄືຕ້ອງເປັນແທ່ງຂຽວແປດແທ່ງຂຶ້ນໄປ ຮ້ອງວ່າເທຣນແບບສົມບູນເນາະທຸກຄົນເນາະ, ເທຣນຂາຂຶ້ນແບບສົມບູນ. ຖ້າວ່າຍັງບໍ່ທັນຮອດແປດແທ່ງກໍຮ້ອງເທຣນໄດ້ເນາະ, ແຕ່ມັນບໍ່ເປັນເທຣນແບບສົມບູນເດີທຸກຄົນເດີ. ດຽວເຮົາຈະມາສັງເກດເບິ່ງເດີທຸກຄົນ, ໂດດຄອຍກັບ XRP ຢາກຄ້າຍດຽວເນາະ, ເພາະສະນັ້ນເຮົາບໍ່ຟ້າວເທຣດເທື່ອ, ເຮົາຈະກັບໄປເບິ່ງໂຊລານາຄືນກ່ອນ. ໂຊລານາເປັນແນວໃດ? ໂຊລານານີ້ຄ່ອນຂ້າງງາມເນາະທຸກຄົນເນາະ, ໂຊລານາເນາະ. XRP ກໍຄ່ອນຂ້າງງາມຄືດຽວ, ແຕ່ມາເບິ່ງເນາະ ໂຕເລີທີ່ວ່າຊິດີດໜ້ອຍກ່ອນ. ຄັນວ່າໂຕລະດີດຫຼາຍນີ້ເຮົາບໍ່ເທຣດເນາະທຸກຄົນເນາະ. ເດ ຖ້າຫາກວ່າເຮົາອອກອໍເດີໄປເມື່ອກີ້ເນາະ, ທຸກຄົນສັງເກດເບິ່ງວ່າພາດ ພາດນີ້ ໜຶ່ງ ສອງອໍເດີ ສາມອໍເດີແລ້ວ, ພາດສາມອໍເດີຊ້ອນແລ້ວ. ທຸກຄົນສັງເກດເບິ່ງວ່າມັນເປັນແທ່ງຄູ່ເນາະ, ແທ່ງຄູ່ສອງຄູ່ແດງ ແລ້ວກໍສອງຄູ່ຂຽວ. ແຕ່ຢ່າລືມວ່າແທ່ງໜຶ່ງມັນເປັນແທ່ງຫວັງຜົນ ຄືດັ່ງທີ່ຊູຊີເວົ້າຫຼາຍໆເທື່ອເນາະ, ມັນເປັນແທ່ງທີ່ບໍ່ສາມາດອອກອໍເດີໄດ້, ກໍຄືມັນຈະເປັນສວນເລີຍ ສວນ ສວນ ສວນແທ່ງທຽນ, ກໍຄືບໍ່ຕົງຕາມເຕັກນິກຂອງເຮົາເລີຍ. ແຕ່ມາເບິ່ງຢູ່ XRP ກໍຄືເອີ້ນວ່າຕາມໄດ້ເນາະ, ແຕ່ມາພາດຢູ່ແຖວນີ້ ກະບໍ່ຟ້າວເທຣດເທື່ອ, ເຮົາຖ້າເບິ່ງກ່ອນ. ຕ້ອງໃຫ້ໃຈເຢັນໆເນາະທຸກຄົນເນາະ, ຕ້ອງໃຈເຢັນໆ. ເບິ່ງຊ່ວງຕະຫຼາດ ກະວ່າມັນເຂົ້າຕາມເຕັກນິກເຮົາປຸບ ເຮົາຈຶ່ງເທຣດເດີທຸກຄົນເດີ. ກໍຄືກ່ອນອື່ນໝົດປັບເງິນໄວ້ເຜື່ອເລີຍເນາະ 1 ຫຼຽນ, ຊິມີ 100 ຫຼຽນ 1000 ຫຼຽນ 10,000 ຫຼຽນກໍຢ່າ, ໝາຍແລກຕ້ອງໄປ 1 ຫຼຽນເນາະ, ເພື່ອວ່າເຮົາຈະມີໂອກາດຫຼາຍຂຶ້ນນັ້ນເອງ. ມາສັງເກດເບິ່ງສອງລາຄານີ້ເນາະ, ກໍຄື XRP ກັບໂຊລານາ ທີ່ຊູຊີກຳລັງທີ່ວ່າເບິ່ງໆຢູ່ເນາະ, ສົນໃຈທີ່ວ່າຢາກເທຣດຢູ່. ທະລຸແລ້ວ ແຕ່ມັນກໍຍັງມີແນວຕ້ານເນາະທຸກຄົນເນາະ. ອັນນີ້ເອີ້ນວ່າຊູຊີເບິ່ງແນວຕ້ານເບິ່ງເລີຍ ເພື່ອ ແຕ່ເຮົາຈະເລີ່ມເທຣດແລ້ວເນາະທຸກຄົນເນາະ. ແຕ່ຄັນວ່າເຮົາໃຊ້ເຕັກນິກນີ້ ເຮົາບໍ່ຈຳເປັນຕ້ອງໄດ້ວິເຄາະເລີຍໃນນີ້ດອກເນາະ. ອັນນີ້ເອີ້ນວ່າຊູຊີເບິ່ງແນວໂນ້ມຕະຫຼາດຊື່ໆ, ເປັນຂໍ້ດີໜຶ່ງເນາະ ທີ່ວ່າຊ່ວຍໃຫ້ຊູຊີຫາຈັງຫວະເຂົ້າອໍເດີໄດ້ເນາະທຸກຄົນເນາະ. ກໍຄືອໍເດີນີ້ກໍຕາມຊື້ຂຶ້ນໄປເນາະ, ບໍ່ມີລະວຸ່ນວາຍ, ກໍຄືຕາມຊື້ຂຶ້ນໄປ ແລ້ວກໍປັບເງິນເປັນ 2 ຫຼຽນເພື່ອພາດເດີ. ມາເບິ່ງເນາະວ່າມື້ນີ້ເຮົາຊິເຮັດໄດ້ບໍ່ກຳໄລເນາະທຸກຄົນເນາະ, ໃຫ້ມັນຮອດ 5 ຫຼຽນໃນງົບ 100 ຫຼຽນນີ້ຕໍ່ມື້ວ່າຊັ້ນຊະ. ຄັນມື້ນີ້ມັນດີດແຮງ ເຮົາກໍບໍ່ເທຣດ. ເຊິ່ງວ່າໃນຊ່ວງຕະຫຼາດແບບນີ້ນະທຸກຄົນ ເຮົາຕ້ອງໄດ້ສັງເກດດີໆ ທຸກຄົນ, ສັງເກດດີໆ ຈຸດທີ່ແບບມັນຊິມາພັກໂຕເປັນໄຊເວເນາະ, ກໍຄືທຳມະຊາດຂອງກຣາຟນະທຸກຄົນ. ຖ້າມັນຂຶ້ນເນາະທຸກຄົນເນາະ, ທຸກຄົນສັງເກດເບິ່ງເດີ, ຖ້າມັນຂຶ້ນມາ ມັນຂຶ້ນມາແບບສຸດແຮງຂອງມັນເນາະ, ມັນກໍຕ້ອງມາແບບສະໂລເນາະ, ກໍຄືມາເປັນໄຊເວ ຫຼືວ່າເປັນມາສ້າງແນວຮັບໂຕຍ່ອຍບໍເນາະ ຫຼືລາຄາໂຕທີ່ຕ່ຳນີ້ນະເນາະ, ແລ້ວມັນກໍຈະກັບຂຶ້ນໄປຕໍ່. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ເບິ່ງດີໆເນາະ. ຖ້າຜູ້ເລືອກທີ່ວ່າເບິ່ງຕີແນວຮັບແນວຕ້ານເປັນ ແຮ່ງໄດ້ປຽບທຸກຄົນ ໃນການທີ່ວ່າຫາຈັງຫວະເຂົ້າອໍເດີເດີ. ທຸກຄົນສັງເກດເບິ່ງເນາະ, ໃນເມື່ອກີ້ນີ້ເນາະ ຊູຊີຖ້າຢູ່ ກໍຄືມັນມາຢູ່ນີ້ທຸກຄົນ, ມາຕ່ຳເນາະ, ກໍຄືຖານແນວຕ້ານຢູ່ແຖວນີ້ ມາຄຸມກັບຖານແນວຕ້ານປຸບ ແລ້ວມັນມາຕ່ຳກັບແນວຮັບທຸກຄົນ, ມັນກັບໂຕລົງມາ ມາຕ່ຳກັບແນວຮັບ ເອີ້ນວ່າມັນເປັນໄຊເວຢູ່ກອບນີ້ປຸບ ມັນທະລຸຂຶ້ນໄປປັບນີ້ ຊູຊີກໍເລີຍໝັ້ນໃຈໃນການເຂົ້າອໍເດີບາຍກ່ອນເນາະ, ກໍຄືຕາມຊື້ກ່ອນເລີຍ, ກໍຄືພໍດີຕົງກັບເຕັກນິກເລີຍ, ຊູຊີກໍເລີຍວ່າໝັ້ນໃຈເນາະ. ແລ້ວອໍເດີນີ້ເຮົາກໍເອີ້ນວ່າວິນມາເນາະ, ອໍເດີແລກເລີຍເນາະ, ກໍພັກເລີຍ, ວິນປຸບມັນກໍພັກເລີຍ, ເຮົາຈະບໍ່ເທຣດຕໍ່ເນື່ອງເນາະທຸກຄົນເນາະ, ກໍຄືຫວັງພຽງແຕ່ຮອບໜຶ່ງ ອໍເດີໜຶ່ງເທົ່ານັ້ນເນາະ. ຕອນນີ້ໄດ້ກຳໄລ 4.6 ຫຼຽນເນາະ, ຍັງອີກຮອບດຽວເທົ່ານັ້ນ ເຮົາກໍໄດ້ກຳໄລ 5 ຫຼຽນແລ້ວເດ້ເນາະ. ແຕ່ຊູຊີຈະບໍ່ເອົາໄດ້ອີກອໍເດີດຽວ ກໍບໍ່ເທຣດຕໍ່ເນາະ, ກໍຄືເຮົາຈະເຮັດແບບຄວບຄຸມຄວາມສ່ຽງທຸກຄົນ, ເຮັດໃຫ້ມັນລົດຄວາມສ່ຽງທີ່ສຸດເນາະ. ເຮັດແນວໃດກໍໄດ້ແບບໃຫ້ເຮົານະ ສາມາດທີ່ວ່າປະຄັບປະຄອງພອດເຮົາໄດ້ ຫຼືວ່າ ເອົາເຮົາໄປຢູ່ຈຸດທີ່ແບບມັນບໍ່ສ່ຽງຫຼາຍເກີນໄປນະທຸກຄົນເນາະ. ເພາະວ່າການເທຣດນີ້ເຮົາຮູ້ຢູ່ແລ້ວມັນສ່ຽງເນາະ ເຮັດແນວໃດມັນຈະບໍ່ສ່ຽງຫຼາຍເພີ່ມຂຶ້ນ ເຮົາກໍເຮັດເດີທຸກຄົນເດີ. ເຊິ່ງວ່າ EP ນີ້ກໍໄດ້ຕາມເປົ້າເນາະ ດຽວໄປຕິດຕາມຕໍ່ EP ຕໍ່ໄປເນາະທຸກຄົນເນາະ. ອັນນີ້ວ່າເທຣດແບບລຽວໆໃຫ້ເບິ່ງເລີຍ ໄດ້ເສຍອັບລົງໃຫ້ເບິ່ງເນາະ ໃຫ້ທຸກຄົນເບິ່ງ ໃຫ້ທຸກຄົນເຫັນ ໃຫ້ທຸກຄົນຮູ້ວ່າຈັງຫວະເຂົ້າຕະຫຼາດຂອງຊູຊີ ການບໍລິຫານທຶນ ການເບິ່ງແນວໂນ້ມຕະຫຼາດເນາະ ການແບບຈັດການເລີຍຕ່າງໆເນາະ ການວາງແຜນ ການເທຣດ ຄວບຄຸມອາລົມຕ່າງໆ ຊູຊີເຮັດແນວໃດ ເອີ້ນວ່າເຮັດໃຫ້ເບິ່ງເນາະ ວ່າມັນຄວາມເປັນໄປໄດ້ຫຼາຍໜ້ອຍພຽງໃດ ງົບສ່ຳນີ້ ເຮົາຊິສາມາດສ້າງກຳໄລໄດ້ບໍ່ ເຮົາເທຣດແນວນີ້ເນາະ. ອັນນີ້ເອີ້ນວ່າຊິມາເຮັດໃຫ້ເບິ່ງເປັນແຕ່ລະ EP ໄປ ຈົນກວ່າວ່າມັນຊິແຕກພຸ້ນແຫຼະທຸກຄົນ ເອີ້ນວ່າຊິເຮັດໄປເລື້ອຍໆເນາະ ເຮັດແນວນີ້ໄປເລື້ອຍໆ.